ທ່ານຜູ້ຊົມທີ່ເຄົາລົບ, ຕອນນີ້ຈະພາທ່ານຜູ້ຊົມໄປຕິດຕາມສະຖານະການທີ່ສຳຄັນທີ່ສົ່ງຜົນກະທົບຕໍ່ເສດຖະກິດໂລກ ແລະ ມາດຕະການການຮັບມືຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະແມ່ນຜົນກະທົບໄລຍະຍາວຕໍ່ຄວາມໝັ້ນຄົງທາງດ້ານສະບຽງອາຫານ ຈາກລາຄານ້ຳມັນທີ່ຜັນຜວນ ແລະ ສະຖານະການໃນຕາເວັນອອກກາງ. ໃນຂະນະທີ່ສະຖານະການຢູ່ຕາເວັນອອກກາງໄດ້ເຮັດໃຫ້ລາຄານ້ຳມັນໂລກພຸ່ງສູງເກີນ 100 ໂດລາຕໍ່ບາເຣວ ເປັນຄັ້ງທຳອິດນັບຕັ້ງແຕ່ປີ 2022. ຜົນກະທົບບໍ່ພຽງແຕ່ຈຳກັດຢູ່ທີ່ລາຄານ້ຳມັນເທົ່ານັ້ນ, ແຕ່ຍັງລາມໄປເຖິງຕ່ອງໂສ້ການສະໜອງພະລັງງານ ແລະ ວັດຖຸດິບສຳຄັນ ເຊັ່ນ ກາສທຳມະຊາດ, ເຊິ່ງເປັນສ່ວນປະກອບຫຼັກໃນການຜະລິດຝຸ່ນເຄມີ. ການຢຸດສະງັກຂອງການຂົນສົ່ງຜ່ານຊ່ອງແຄບຮອມຸດ ໄດ້ກາຍເປັນສັນຍານເຕືອນໄພທີ່ສຳຄັນຕໍ່ຄວາມໝັ້ນຄົງທາງດ້ານສະບຽງອາຫານຂອງຫຼາຍປະເທດ, ລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອງເພິ່ງພາການນຳເຂົ້ານ້ຳມັນ ແລະ ເປັນປັດໄຈການຜະລິດບາງຢ່າງຈາກຕ່າງປະເທດ. ເພື່ອຕອບໂຕ້ກັບສິ່ງທ້າທາຍເຫຼົ່ານີ້, ລັດຖະບານລາວໄດ້ອອກຄຳສັ່ງເລກທີ 40/ນຍ ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ. ຄຳສັ່ງສະບັບນີ້ໄດ້ມອບໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມເປັນເຈົ້າການໃນການຈັດຕັ້ງປະຕິບັດຍຸດທະສາດສຳຄັນຫຼາຍດ້ານ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ການຜະລິດສະບຽງອາຫານພາຍໃນ. ມາດຕະການສຳຄັນທີ່ກຳນົດໄວ້ໃນຄຳສັ່ງເລກທີ 40/ນຍ ລວມມີ ການຊຸກຍູ້ການຜະລິດເປັນສິນຄ້າ, ເລັ່ງຊຸກຍູ້ການຜະລິດພືດສະບຽງອາຫານ, ພືດອຸດສາຫະກຳ, ສັດລ້ຽງ ແລະ ສັດນ້ຳ ໃຫ້ກາຍເປັນສິນຄ້າ ເພື່ອຮັບປະກັນການສະໜອງພາຍໃນ ແລະ ເປັນສິນຄ້າສົ່ງອອກ, ໂດຍສະເພາະແມ່ນການຜະລິດທົດແທນການນຳເຂົ້າ, ການຫັນສູ່ກະສິກຳທັນສະໄໝ, ປ່ຽນຮູບແບບການຜະລິດແບບດັ້ງເດີມ ໄປສູ່ການນຳໃຊ້ເຕັກນິກວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳໃໝ່ ເພື່ອຍົກສູງສະມັດຕະພາບ, ຄຸນນະພາບ ແລະ ຫຼຸດຜ່ອນຕົ້ນທຶນ. ການສົ່ງເສີມການນຳໃຊ້ປັດໄຈພາຍໃນ, ຊຸກຍູ້ການນຳໃຊ້ຝຸ່ນຊີວະພາບ, ຝຸ່ນຄອກ ແລະ ຢາປາບສັດຕູພືດທີ່ຜະລິດຢູ່ພາຍໃນ ເພື່ອທົດແທນການນຳເຂົ້າຝຸ່ນເຄມີ ແລະ ຢາປາບສັດຕູພືດຈາກຕ່າງປະເທດທີ່ມີລາຄາສູງ. ການສ້າງຄວາມເຂັ້ມແຂງໃຫ້ແກ່ກຸ່ມຜະລິດ, ອຳນວຍຄວາມສະດວກໃຫ້ແກ່ບັນດາຫົວໜ່ວຍການຜະລິດ, ຟາມ ແລະ ສະຫະກອນກະສິກຳໃຫ້ສາມາດເຂົ້າເຖິງແຫຼ່ງທຶນ ເພື່ອຂະຫຍາຍການຜະລິດໃຫ້ກາຍເປັນຕ່ອງໂສ້ການຜະລິດທີ່ຄົບວົງຈອນ. ນອກຈາກການມອບໝາຍວຽກງານວິຊາສະເພາະແລ້ວ, ຄຳສັ່ງເລກທີ 40/ນຍ ຍັງໄດ້ເນັ້ນໜັກໃຫ້ບັນດາອົງການປົກຄອງທ້ອງຖິ່ນທຸກຂັ້ນ ແລະ ທຸກພາກສ່ວນໃນທົ່ວສັງຄົມ ຈົ່ງເພີ່ມທະວີຄວາມຮັບຜິດຊອບ ແລະ ເປັນເຈົ້າການໃນການຈັດຕັ້ງປະຕິບັດບັນດາມາດຕະການຕ່າງໆ ທີ່ໄດ້ກຳນົດໄວ້ໃນຄຳສັ່ງສະບັບນີ້ໃຫ້ມີປະສິດທິຜົນສູງສຸດ. ພ້ອມນັ້ນ, ກໍໃຫ້ມີການຕິດຕາມ, ກວດກາ ແລະ ປະເມີນຜົນການຈັດຕັ້ງປະຕິບັດຢ່າງເປັນປົກກະຕິ. ການມອບໝາຍໃນຄຳສັ່ງຂອງນາຍົກລັດຖະມົນຕີຄັ້ງນີ້ ແມ່ນແນໃສ່ການສ້າງພື້ນຖານເສດຖະກິດທີ່ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງໃຫ້ແກ່ຊາວກະສິກອນລາວ ໃນທ່າມກາງສະພາບການປ່ຽນແປງຂອງລາຄາພະລັງງານໃນຕະຫຼາດໂລກ ແລະ ຄວາມບໍ່ແນ່ນອນທາງດ້ານພູມສາດການເມືອງ. ການສ້າງຄວາມເຂັ້ມແຂງໃຫ້ແກ່ການຜະລິດພາຍໃນບໍ່ພຽງພໍແຕ່ເປັນການແກ້ໄຂບັນຫາສະເພາະໜ້າຈາກລາຄານ້ຳມັນເທົ່ານັ້ນ, ຫາກຍັງເປັນການສ້າງເກາະປ້ອງກັນໃຫ້ແກ່ປະເທດ ເພື່ອຮັບມືກັບວິກິດການໂລກທີ່ອາດເກີດຂຶ້ນໃນອະນາຄົດ, ຮັບປະກັນໃຫ້ປະຊາຊົນລາວມີສະບຽງອາຫານທີ່ພຽງພໍ ແລະ ມີລາຄາທີ່ສົມເຫດສົມຜົນ. ຜົນກະທົບຈາກສົງຄາມຕະແບກກຸ້ມຕົນເອງທາງດ້ານສະບຽງອາຫານ ຕາມທິດທາງຂອງຄຳສັ່ງເລກທີ 40/ນຍ ຈຶ່ງເປັນທາງອອກທີ່ດີທີ່ສຸດສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວໃນເວລານີ້.